ສະບາຍດີນະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກະຊິມາຣີວິວເຄື່ອງນະ ຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງນະ. ມື້ນີ້ກະຊິມາຈັດມີສອງງານນີ້ນະ. ນີ້ເປັນ M3 ເນາະ M3 ແຕ່ມີໜ້າຕໍ່ເນາະໂຕນີ້. ແລ້ວພວກນີ້ເປັນ M4 ນະ M4 ນະ ທັງສອງເປັນງານໄຊງ່ອນໝົດນະ ໂຕນີ້ນະ ເປັນງານໄຊງ່ອນໝົດ. ຊ່ວງນີ້ກະລາຄາກະກັບມາປົກກະຕິແລ້ວເນາະ ກັບມາປົກກະຕິລະ. ມີແຕ່ລູກຄ້າຄົນໃດສົນໃຈເນາະ ລຸ້ນໃດກະທັກມາໄດ້ເນາະ ລາຄາກະປົກກະຕິຄືເກົ່າແລ້ວເນາະ ດຽວນີ້ນະ ເຄື່ອງກະກັບມາມີປົກກະຕິ. ໂຕນີ້ເປັນ M4 ນະ ໂຕນີ້ນະ M4 ເບົາ Z1000 ນະ ເບົາ Z1000 ຫຼືວ່າເບົາປັບໃນນະ ໂຕນີ້ນະ ເບົາ Z1000 ຫຼືວ່າປັບໃນ. ທ້າຍເປັນທ້າຍຢາງນະ ທ້າຍພັບ ໂຕນີ້ນະ ພັບໄດ້ນະ. ຊຸດຍິງເປັນ M4 ໄຊງ່ອນນະ ເປັນກ້ອງ Discovery 3-12x42 ເນາະ. ຖັງກໍຈະເປັນຖັງອາລູ ຂະໜາດ 0.42 ເລົາກໍເປັນເລົາ TK ຮົງກົງເນາະ ຍາວ 50 ເຊັນເນາະ ເບິ່ງເນາະ ງາມເນາະ ຊຸດນີ້ນະ ຮັບປະກັນໃຫ້ເນາະ ໄຊງ່ອນ 100% ເນາະ. ຈະລຽບດີເນາະ ງາມໂຕນີ້ນະ. ຊຸດກ່ອນທີ່ວ່າບໍ່ມີເຄື່ອງເນາະ ຈະເປັນໂຕງານທີ່ວ່າທຳມະດາເນາະ ບໍ່ຄ່ອຍງາມເທົ່າໂຕນີ້ເນາະ ຊຸດກ່ອນຫັ້ນ. ແຕ່ຊຸດນີ້ງານເຄື່ອງຫັ້ນກັບມາມີປົກກະຕິເນາະ ກະມາຈອງເຄື່ອງໄດ້ໂຕງາມຫຼາຍເນາະ ໂຕນີ້ນະ. M4 ນີ້ກະຜູ້ໃດໄດ້ໄປໃຊ້ນີ້ຖືວ່າພໍໃຈເລີຍເນາະ ໂຕນີ້ນະ. ມັນຂຶ້ນໄກ ມັນຫຍັງກໍຂຶ້ນໄກເນາະ ຂຶ້ນຄ້ອນຂຶ້ນໄກນີ້ກໍອ່ອນເນາະ ໂຕນີ້ນະ ຂຶ້ນສະບາຍເນາະ. ຊຸດຍິງກໍລຽບດີ ເປັນໄຊງ່ອນ 100% ເນາະ ໂຕນີ້ນະ ຮັບປະກັນໃຫ້ລູກຄ້າເລີຍເນາະ. ລາຄາກໍຕາມທີ່ລົງແຕ່ລະເທື່ອເນາະ 6,800,000 ເນາະ ໄດ້ຄົບຊຸດເລີຍ ກ່ອງສູບ ໄດ້ລູກປືນ ໄດ້ໂມ່ ໄດ້ຊຸດໂອລິງເນາະ ຄົບພ້ອມຍິງເລີຍເນາະ. ມີແຕ່ລູກຄ້າຄົນໃດຮູ້ສຶກວ່າຖືກໃຈກໍທັກມາໄດ້ເນາະ. ກໍຕໍ່ມາຕໍ່ບລັອກທີສອງເນາະ ຈະເປັນ M3 ແຕ່ມີໜ້າຕໍ່ເນາະ ໂຕນີ້ນະ M3 ແຕ່ມີໜ້າຕໍ່ ປີ 2025 ເນາະ ໂຕນີ້ອອກປີ 2025 ເນາະ. ເບິ່ງເນາະ ງາມເນາະ ງາມຫຼາຍ ຮັບປະກັນຄວາມດີຄວາມງາມໃຫ້ລູກຄ້າມັນເນາະ. ຖັງເປັນຖັງຄາບອນເນາະ ໂຕນີ້ ຊຸດຍິງເປັນ M3 ແຕ່ມີໜ້າຕໍ່ 2025 ເນາະ. ເລົາເປັນເລົາ TK ເນາະ 50 ເຊັນຄືກັນ ແຕ່ເລົາມັນຈະຕັ້ງແຕ່ນີ້ໄປເນາະ ເຮົາເບິ່ງຈະຄືວ່າສັ້ນເນາະ ເບິ່ງແຕ່ພຸ້ນຈະຄືວ່າສັ້ນ ແຕ່ຄວາມຈິງນີ້ມັນຍາວເນາະ ຕັ້ງແຕ່ພີ້ໄປສຸດທາງນີ້ເນາະ ມັນຈະຍາວສ່ຳດຽວກັບໂຕນີ້ ແຕ່ເຂົາເຈົ້າຈະເຂົ້າມາຫຼາຍເນາະ ເອົາເລົາເຂົ້າມາໃສ່ຕົວປືນຫັ້ນຫຼາຍເນາະ ແລ້ວເບິ່ງມັນຄືວ່າຈະສັ້ນເນາະ ແຕ່ຄວາມຈິງມັນຍາວຢູ່. ກ້ອງເປັນກ້ອງ BSA ເນາະ 4-14x44 ເນາະ. ເບິ່ງເນາະ ຖັງຄາບອນ 0.5 ເນາະ. ໂຕນີ້ກະລາຄາປົກກະຕິເນາະ ຕາມທີ່ຣີວິວແຕ່ລະເທື່ອຫັ້ນແຫຼະ. ໂຕນີ້ກະລູກຄ້າຄົນໃດສົນໃຈກະທັກມາໄດ້ເລີຍເນາະ ພ້ອມຈັດແບ່ງໃຫ້ລູກຄ້າທຸກຄົນເລີຍເນາະ. ມີແຕ່ລູກຄ້າຄົນໃດສົນໃຈກະທັກມາໄດ້ເນາະ ພ້ອມແບ່ງໃຫ້ຄົບຊຸດເນາະ ຊິເອົາແຍກກະໄດ້ເນາະ. ຖ້າແຍກກ້ອງຂາຍຢູ່ເນາະ ຖ້າວ່າແຍກເລົາກັບຖັງແມ່ນບໍ່ໄດ້ແຍກເນາະ ມີແຕ່ແຍກກ້ອງເນາະ. ຖ້າບໍ່ເອົາສູບບໍ່ເອົາຫຍັງ ບໍ່ເອົາກ້ອງໄດ້ຢູ່ເນາະ ແຕ່ຖ້າບໍ່ເອົາຖັງບໍ່ເອົາເລົານີ້ບໍ່ໄດ້ແຍກຄືກັນເນາະ ໂຕນີ້ນະ ເພາະວ່າເຄື່ອງມັນຈະຄ້າງຫັ້ນນະ ມັນຈະຄ້າງດົນ ແລະບໍ່ຄ່ອຍຢາກແຍກໂຕນີ້ ເພາະວ່າສ່ວນຫຼາຍແມ່ນເລົາ ແລ້ວກໍອັນຖັງຫັ້ນບໍ່ຄ່ອຍມີລູກຄ້າທີ່ວ່າຊື້ຍ່ອຍຫັ້ນເນາະ. ຖ້າເປັນກ້ອງແທ້ລູກຄ້າຊື້ຍ່ອຍຫຼາຍເນາະ ແຍກກ້ອງອອກກໍໄດ້ຄືກັນເນາະ ເຄື່ອງມັນຈະບໍ່ຄ້າງດົນຫັ້ນນະ. ມື້ນີ້ກໍຊິມາພົບລູກຄ້າແຕ່ນ້ອຍໆສ່ຳນີ້ເນາະ. ມີແຕ່ລູກຄ້າເບິ່ງສົນໃຈແບບໃດບລັອກໃດກໍທັກມາຖາມໄດ້ເນາະ. K2 Tactico Top A ອີ່ຫຍັງກໍມີໝົດເນາະ. ມີແຕ່ຖ້າສົນໃຈກໍທັກມາໄດ້ເນາະ. ແຕ່ວ່າຊິເອົາແຕ່ສອງບລັອກນີ້ມາຣີວິວໃຫ້ລູກຄ້າເບິ່ງເປັນແນວທາງຊື່ໆເນາະ. ໄວ້ເປັນໂອກາດໜ້າມີເວລາກໍຊິມາລົງຄລິບໃໝ່ໃຫ້ລູກຄ້າໄດ້ເບິ່ງອີກ. ມື້ນີ້ກໍຊິມາພົບກັນແຕ່ສ່ຳນີ້ເນາະ.